ກອງປະຊຸມສ່ອງແສງວຽກງານຮອບດ້ານຂອງບັນດາກົມກອງເຂດ 2 ປະຈຳໄຕມາດ 3 ແລະ ວາງທິດທາງແຜນການປະຈຳໄຕມາດ 4 ປີ 2025 ໄດ້ຈັດຂຶ້ນໃນວັນທີ 10 ເດືອນຕຸລານີ້ ຢູ່ກອງພັນ 24 ໂດຍການເປັນປະທານຂອງສະຫາຍພັນເອກ ພູເວີນ ສຸນີວົງ ຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງຈຳປາສັກ, ມີຄະນະພັກຄະນະບັນຊາອົງການຫ້າຫ້ອງ, ຄະນະພັກຄະນະບັນຊາກອງບັນຊາການທະຫານເມືອງມຸນລະປະໂມກ, ກອງພັນ 24, ກອງພັນທີ 20, ກອງພັນ 28, ກອງຮ້ອຍທະຫານຊາຍແດນ 520, ກອງຮ້ອຍທະຫານຊາຍແດນ 525, 528 ແລະ 529 ເຂົ້າຮ່ວມ. ໃນກອງປະຊຸມ, ຄະນະພັກຄະນະບັນຊາແຕ່ລະກົມກອງໄດ້ຜັດປ່ຽນກັນຂຶ້ນຜ່ານບົດລາຍງານກ່ຽວກັບການຈັດຕັ້ງປະຕິບັດໜ້າທີ່ວຽກງານຮອບດ້ານປະຈຳໄຕມາດທີ 3 ແລະ ທິດທາງແຜນການໃນຕໍ່ໜ້າ, ເຊິ່ງໄດ້ຍົກໃຫ້ເຫັນຫຼາຍບັນຫາທີ່ສຳຄັນພົ້ນເດັ່ນຫຼາຍດ້ານໄລຍະຜ່ານມາ, ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດວາງອອກ, ເປັນຕົ້ນວຽກງານເຮັດໃຫ້ຂອບເຂດກົມກອງຮັບຜິດຊອບມີຄວາມສະຫງົບປອດໄພໂດຍພື້ນຖານ, ວຽກງານຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງ, ໂດຍຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດເປັນກົກ ເພື່ອສອດຫ້ອຍເຂົ້າທຸກຂົງເຂດວຽກງານ, ຕິດພັນກັບວຽກງານສາມສ້າງ. ພ້ອມນັ້ນກໍໄດ້ເອົາໃຈໃສ່ກໍ່ສ້າງພັກ, ກໍ່ສ້າງພະນັກງານ ຕາມຫ້າຫຼັກການສາມທິດນຳຂອງພັກ, ແນໃສ່ເຮັດໃຫ້ສະມາຊິກພັກ, ພະນັກງານ ມີແນວຄິດອຸ່ນອຽນ, ທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກລັດ, ຫ້າວຫັນຕໍ່ການປະຕິບັດໜ້າທີ່ວຽກງານ, ມີຄວາມໜັກແໜ້ນທາງດ້ານການເມືອງນຳພາແນວຄິດ, ມີແບບແຜນວິທີເຮັດວຽກ ແລະ ມີຄວາມເຂັ້ມແຂງທາງດ້ານການຈັດຕັ້ງ ເພື່ອກຽມພ້ອມຕອບຕ້ານ, ສະກັດກັ້ນທຸກປາກົດການຫຍໍ້ທໍ້ທີ່ຈະເກີດຂຶ້ນຢູ່ພາຍໃນກົມກອງ ແລະ ຂອບເຂດກົມກອງຮັບຜິດຊອບໃຫ້ມີຄວາມສະຫງົບປອດໄພໂດຍພື້ນຖານ. ໂອກາດນີ້ ສະຫາຍພັນເອກ ພູເວີນ ສຸນີວົງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການຈັດຕັ້ງປະຕິບັດໜ້າທີ່ວຽກງານຂອງແຕ່ລະກົມກອງໄລຍະຜ່ານມາ, ພ້ອມທັງຮຽກຮ້ອງໃຫ້ແຕ່ລະກົມກອງສືບຕໍ່ປະຕິບັດໜ້າທີ່ການເມືອງຂອງຕົນໃຫ້ສູງ, ເອົາໃຈໃສ່ວຽກງານການກຽມພ້ອມສູ້ຮົບ, ຕິດພັນກັບວຽກງານສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບ ໃຫ້ມີຄຸນທາດການເມືອງໜັກແໜ້ນເຂັ້ມແຂງ, ສືບຕໍ່ກໍ່ສ້າງພັກໃຫ້ມີຄວາມປອດໃສເຂັ້ມແຂງໜັກແໜ້ນ. ນອກນັ້ນກໍຕ້ອງເອົາໃຈໃສ່ຍູ້ແຮງຂະບວນການເພີ່ມພູນຜະລິດຜົນ, ໂດຍຖືເອົາວຽກງານປູກຝັງລ້ຽງສັດ ເພື່ອແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບໃນກົມກອງໃຫ້ນັບມື້ດີຂຶ້ນ.